ຈະກິນພໍພຽງວ່າ ອັນນີ້ເຂົາວ່າ ເດີນາງເດີ ເດີ ເດີນາງເດີ ແມ່ນບໍ່? ນີ້ຊາວໄຮ່ຊາວນາເດ້ ອັນນີ້ຂໍໂທດຫຼາຍໆ ພໍ່ແມ່ພີ່ນ້ອງເຮົາເບິ່ງການ ວ່າເປັດ ເສດຖະກິດພໍພຽງ ເສດຖະກິດ ຕອນນີ້ ເຮົາລ້ຽງ ຫາຊິອອກມາເນາະ ເຮົາກໍແຕກນີ້ ແຕກ ຫຼາຍຄົນຖາມວ່າ ພໍດີໄດ້ 28 ມື້ 28 ມື້ເນາະ ພໍ່ແມ່ພີ່ນ້ອງ ເຮົາເບິ່ງລາຍໆ ສົດໆ ເປັນເຄື່ອງທີ່ວ່າເພິ່ນຊື້ມາເນາະ ລ້ານເກົ້າ ເຄື່ອງໂຕນີ້ນະ ສາມາດ ຫຼາຍຄົນຖາມກັນວ່າ ຫຼາຍຄົນຖາມກັນວ່າ ໄກ່ຫຼືວ່າໄຂ່ມາກ່ອນກັນ? ໂຕນີ້ເຮົາສາມາດຕອບໄດ້ວ່າ ໄດ້ ໄຂ່ມາກ່ອນໄກ່ ໄກ່ມານຳຫຼັງໄຂ່ ອັນນີ້ເວົ້າຫຼິ້ນເວົ້າຫົວ ໄຂ່ຫ່ານ ໄຂ່ເປັດ ໄຂ່ນົກກະທາ ໄຂ່ໄກ່ ເພາະໄດ້ເບິດ ແລ້ວກະອັນນີ້ເວົ້າຕະຫຼົກເນາະ ບໍ່ແມ່ນເວົ້າຊີຣຽສເດີ ໂຕນີ້ມວຍມາແຕ່ອັນຝຣັ່ງພຸ້ນ ໂຕນີ້ມາແຕ່ປະເທດໃດ? ບໍ່ແມ່ນຈີນບໍ່? ຈີນ ປະເທດຈີນ ປະເທດຈີນ ຈັກວ່າ ເພາະວ່າ ມັນມີສອງຊັ້ນເດ້ ເຄື່ອງມີສອງຊັ້ນນະ ແລ້ວເພິ່ນໃຊ້ປະເທດຈີນບໍ່? ປະເທດຈີນ ປະເທດຈີນ ອັນນີ້ບໍ່ແມ່ນຂອງປອມເດ້ ແຕ່ວ່າເປັນຂອງຈີນ ຂອງຈີນ ແລ້ວກະເນາະ ສອງຖານ ນີ້ເດ້ ຈັ່ງໃດກໍເປັນເງິນເປັນທອງລະເດ້ ພໍ່ແມ່ພີ່ນ້ອງ ເອົາເບິ່ງເອົາ ໃຜຢາກເຫັນເສດຖະກິດໃຫ້ພໍພຽງ 28 ມື້ເປັນເງິນເປັນທອງ ແມ່ນໃຜສົນໃຈ ຢາກໄດ້ເປັດໄດ້ໄກ່ ຢາກໄດ້ຫ່ານ ຕິດຕໍ່ລຸງເຕ້ຍ ອັນນີ້ແມ່ນສານອາຫານເນາະ ບໍ່ ນ້ຳ ໂອ້ ນ້ຳ ເພາະວ່ານ້ຳເຮົາຂາດບໍ່ໄດ້ເດ້ ຕ້ອງໄດ້ນ້ຳ ແລະ ເຄື່ອງນີ້ຊິດູດມາຫຼໍ່ລ້ຽງເອງເນາະ ຈັດເທມເປີເຈີເອງ ບໍ່ໃຫ້ຂາດນ້ຳ ແລ້ວເພິ່ນກໍຊິປິ່ນໄຂ່ເອງ ສ່ຳກັບວ່າພໍ່ໄກ່ແມ່ໄກ່ມາຟັກໄຂ່ໃຫ້ເນາະ ແມ່ນ ແລະ ເວົ້າຕະຫຼົກເນາະ ໂຕນີ້ສາມາດເອົາລູກເອົາເມຍໄດ້ເທົ່າໃດ ເກົ້າຄົນບໍ່? 100 ພຸ້ນແຫຼ້ວ ບໍ່ ອັນນີ້ເຮົາເວົ້າຫຼິ້ນເວົ້າຫົວເນາະ ແຕ່ວ່າອັນນີ້ເປັນເງິນເປັນທອງທີ່ວ່າຕະກີ້ເປັດເຮົາມີ ຄຳວ່າຍຸກນີ້ເນາະ ເພິ່ນເອີ້ນເສດຖະກິດພໍພຽງ ເສດຖະກິດພໍພຽງ ແລ້ວເຮົາກໍບໍ່ໄດ້ລົງທຶນຫຼາຍ ແມ່ນ ເຮົາຊື້ເປັດຫ້າແມ່ມາ ເຮົາເກັບໄຂ່ທ່ອນໄວ້ ແລ້ວກໍ ເອງ ເອົາໄປມາ ເອົາໄປມາກໍມີເປັດແບບນີ້ເນາະ ແມ່ນ ເຕັມໄຮ່ເຕັມນາເນາະ ເຕັມ ດຽວນີ້ລາວເກືອບໄດ້ເປັດແມ່ພັນມັນເກືອບຮອດ 100 ໂຕແລ້ວ ໂອ້ ນີ້ລະມາຈາກເຄື່ອງນີ້ແທ້ໆ ບັດນີ້ມັນກໍຊິແຜ່ຜາຍເນາະ ແຜ່ຜາຍແບບນີ້ເນາະ ເອົາໄປຖ່າຍ ເຮົາໄປຖ່າຍເບິ່ງສະປາເນາະ ນີ້ພໍ່ແມ່ພີ່ນ້ອງ ເອົາ ແມ່ນ ເສດຖະກິດພໍພຽງ ແລ້ວເຮົາຊິມາເຫັນນີ້ ນີ້ແຫຼະເຂົາວ່າເຮົາເກີດ ຕະກີ້ເຂົາວ່າຫຍັງກໍຊາຄາວ ຊາຄາວເນາະ ວ່າຄົນລາວຕະກີ້ໃໝ່ໆ ສະໄໝໂບລານນີ້ ເກີດມາຈາກໝາກເຕົ້ານ້ຳ ແລະໄກ່ລຸ້ນນີ້ນີ້ເກີດມາຈາກອິນຄິວຄັມເບີ ກໍຄືເປັນສະຖານທີ່ທີ່ວ່າເພິ່ນໝົກໄຂ່ໃສ່ເຄື່ອງເນາະ 28 ມື້ກໍເປັນໂຕເປັນຫຍັງແລ້ວເນາະເຈົ້າ ແລ້ວເຮົາກໍມານັ່ງສະຫຼອງແບບນີ້ແຫຼະ ແມ່ນບໍ່? ເຮົາກໍມານັ່ງສະຫຼອງສະຫຼາງ ຫຼັງຈາກຢູ່ພໍພຽງ ກິນພໍພຽງ ມີສະປາ ມີສວນບັກແຕງ ເວົ້າສ່ຳນີ້ ຂອບໃຈຫຼາຍໆ ພໍ່ແມ່ພີ່ນ້ອງ.